ດຽວຂ້ອຍຈະມາບອກວິທີຫາລາຍໄດ້ຜ່ານສາມຊ່ອງທາງ ຕາມສະກິລທີ່ເຮົາມີ ຄວາມສາມາດທີ່ເຮົາມີ ເຮົາສາມາດແບ່ງອອກເປັນສາມຊ່ອງທາງນີ້ໄດ້. ໜຶ່ງຄື do it yourself ນະ ພາສາອັງກິດກໍມາ. Do it yourself ໝາຍເຖິງວ່າເຮົາສາມາດເຮັດເປັນສິ່ງແປຮູບດ້ວຍຝີມືແຮງງານເຮົາ. ຍົກຕົວຢ່າງ ເຮົາເຮັດເທມເພດ CV ບໍ ເທມເພດຮູບປະກອບ ເທມເພດ ຟໍແມັດເອກະສານ ເອົາໄປວາງຂາຍໃນຮັກອາດຫັ້ນໄດ້ເລີຍ. ໃນມູນຄ່ານີ້ອາດຈະບໍ່ສູງຫຼາຍ ແຕ່ຈະເປັນລາຍໄດ້ໜຶ່ງທີ່ເປັນ passive income ໃຫ້ເຮົາ. ຊ່ອງທາງທີສອງກໍຄື do with you ຫຼື DWY ໂຕນີ້ກໍຈະເປັນອີກໂຕໜຶ່ງທີ່ເຮົາເປັນທີ່ປຶກສາໃຫ້ກ່ຽວກັບສິ່ງທີ່ເຮົາເຮັດ ຊ່ວຍເຂົາເຈົ້າເຮັດສິ່ງນັ້ນທີ່ຕາມຄວາມສາມາດຂອງເຮົາທີ່ເຮົາມີ ໄລ່ເປັນຊົ່ວໂມງໃນການເຮັດວຽກໄປເຮັດຮ່ວມກັບເຂົາເຈົ້າ ແຕ່ຈະບໍ່ແມ່ນເຮົາເຮັດທັງເບິດ 100%. ສາມ ຄື DFY ວ່າຈະເປັນເຮົາເຮັດເອງ 100% ເລີຍ ເຮົາຮັບມາ. ໂຕນີ້ເຮົາຈະບໍ່ສາມາດເຮັດໄດ້ຫຼາຍ ເພາະເວລາເຮົາມີຈຳກັດ ກໍຈະເປັນເຮົາຮັບເຮັດເລີຍ. ສົມມຸດເຮົາມີສະກິລທາງດ້ານການອອກແບບ ອອກແບບບ້ານ ອອກແບບລົດ ອອກແບບໄອຄອນ ອອກແບບອາຄານ ວຽກດ້ານໃດສະເພາະດ້ານຂອງເຮົາ ເຮົາຮັບເຮັດ 100% ເລີຍ. ເຮົາແບ່ງປະເພດເພື່ອນີ້ ເພື່ອໃຫ້ທຸກຢ່າງໃຫ້ມັນສົມດຸນກັນໃນການເຮັດວຽກ. ຖ້າເຮົາຈັດສັນເວລາໄດ້ດີ ເຮັດໃຫ້ມັນສະໝ່ຳສະເໝີ ສາມຊ່ອງທາງນີ້ຈະສ້າງລາຍໄດ້ໃຫ້ເຮົາຫຼາຍພໍສົມຄວນ.